ຊີວິດຫໍພັກເພິ່ນກໍແນວນີ້ແຫຼະເນາະ ໄຂ່ຊິໃສ່ກໍຍັງບໍ່ມີເດ້. ເບິ່ງກິນຫຍັງບັດນີ້ໂຕນີ້ນະ? ໂອ້ ມາມ່າ ຂອບຄຸນນະ ມາມ່າ ມາມ່າ ແຕ່ວ່າເປັນເສັ້ນເຂົ້າປຸ້ນ ປຸ້ນ. ອັນນີ້ມັນເຄື່ອງຫອມໂດຍສະເພາະ ແລ້ວເກືອບອັນນົວມັນຢູ່ນີ້. ໂອ້ ກະຊິເປັນແນວນີ້ແຫຼະເນາະ ຜູ້ໃດທີ່ວ່າເຄີຍຜ່ານມະຫາໄລບໍ່ ໄປຢູ່ຫໍພັກບ່ອນນີ້ບ່ອນນັ້ນ ກະຊິຮູ້ດີວ່າອັນ ແມ່ນແຫຼະ ແນວຢູ່ແນວກິນ. ເບິ່ງແຕ່ເຄື່ອງທີ່ວ່າເຮົາຊື້ມາໂຕນີ້ກໍບໍ່ໄດ້ແມ່ນນ້ອຍເດ້ ນັບກະທັງໝໍ້ສຸກີ້ ນັບກະທັງອັນເຄື່ອງຢູ່ແນວກິນ ເຄື່ອງໃຊ້ສອຍອື່ນໆຫັ້ນນະ ກໍໝົດຫຼາຍລ້ານເຕີບເດ້ 3-4 ລ້ານພຸ້ນ. ເຫັນແຕ່ນ້ອຍດຽວຊ່ຳນີ້ເບິ່ງ ນັບແຕ່ໄມ້ຖູແຂ້ວ ແຟັບ ສະບູອື່ນໆເດ້ ຄ່າຫ້ອງພັກຫ້ອງຫຍັງ ຄືໄປຍຳໆມື້ນີ້ ໄປຍຳໆຢູ່. ທຳມາຫາກິນ ເອົາໂລດ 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 ສະບາຍ ສະບາຍ. ໂຕນີ້ຍັງບໍ່ກິນເທື່ອ ຊິລໍຖ້າເບິ່ງຕອນເຂົາກິນເຂົ້າເບິ່ງນະ. ຊີມກ່ອນ. ເຂົາຢູ່ຊັ້ນທີ 4 ພຸ້ນ ມັນກໍເລີຍລຳບາກໃນການອອກ ການເຂົ້າການອອກຫັ້ນນະ. ເປັນເຂົ້າປຸ້ນເດ້ ລົດຊາດແບບເຂົ້າປຸ້ນ. ຄົນໜຶ່ງ ຄົນໜຶ່ງບໍ່ຮູ້ເຜັດບໍ່ຮູ້ເກືອເນາະ ບໍ່ເຄີຍກິນ ກໍເລີຍອັນໃຫ້ໝູ່ໄປຊີມເບິ່ງ. ບາງທີຂຶ້ນໄວໆ ນີ້ ຂຶ້ນເສັ້ນໄວໆ. ໂຕໃດແຊບ ໂຕໃດບໍ່ແຊບ ມີຫຼາຍຊະນິດເດ້. ຢ້ານຕິດລິຂະສິດນະ ນີ້ ມັນຈະເປັນແບບນີ້. ອັນນີ້ລົດສົ້ມ ແຕ່ວ່າມັນ ກິນຫອມໄວໆ. ບໍ່ໂທດເຫັນໄໝ ຄັນຄັດເຊ ໂອ້ ຄູ່ເອັມເອີຍ ເພິ່ນບໍ່ກິນໂຕນີ້ເນາະ ເຈັບກະເພາະ ເພິ່ນໃສ່ແຕ່ເຜັດເກືອເປັນ ປົກໄວ້ໄໝ ໃຫ້ມັນອັນ ໃຫ້ມັນຕູດໄວ້. ລົດຊາດແບບເຂົ້າປຸ້ນເດ້ ແບບເຂົ້າປຸ້ນ ເພິ່ນບໍ່ມັກກິນ ມັນບໍ່ມັກລົດຊາດມັນ. ໂຕນີ້ມັນບໍ່ຕູດ ໂຕນີ້ ເອົາປະນີ້ໄວ້ ຄົນບໍ່ຮູ້ເພິ່ນເຂົ້າໄປເຕະ. ກິນເຂົ້າແລ້ວແມ. ຂາດພາເຂົ້າສາມັກຄີໄດ້ມື້ນີ້ ກິນໃຜກິນມັນ. ບໍ່ ເອົາພາເຂົ້າໃສ່ແລ້ວກໍກິນນຳກັນ ກໍແລ້ວລະວ່າ. ເຮັດຈັ່ງໃດກິນນຳ ຖ້ວຍໃຜຖ້ວຍມັນຫັ້ນແຫຼະ ກິນນຳກັນ. ແຕ່ວ່າຕ້ອງໄດ້ຍົກ. ຄັນມັນມີຊີ້ນໝູ ມື້ກີ້ເຮົາຊື້ມາເຮັດກິນອັນນັ້ນເນາະ ແຕ່ວ່າມັນບໍ່ມີເດ້. ມວຍນ້ອຍ. ໂອເຄເນາະ.